ໂອເຄ ແລ້ວຕອນນີ້ເຮົາກໍມາຮອດຢູ່ທີ່ພະທາດໂພນແລ້ວເນາະ ສະຖານທີ່ທີ່ຂ້າພະເຈົ້າເຂົ້າໃຈຜິດຕັ້ງດົນວ່າເຄີຍມາ ທີ່ຈິງແລ້ວບໍ່ເຄີຍມາເລີຍເນາະ. ທີ່ຈິງແລ້ວມາສຸດແລ້ວນີ້ກໍຄືແມ່ນມາພະທາດອິງຮັງ ເທື່ອນີ້ຈັ່ງແມ່ນມາພະທາດໂພນ ເຂົ້າໃຈມາຜິດມາເກືອບ 10 ກວ່າປີ. ໄປຈັກໜ່ອຍຄັບ. ແມ່ນ ອ້າຍພາມາເດ້. ເພິ່ນພາມາກໍຕ້ອງໄດ້ຂອບໃຈເພິ່ນເນາະ. ໄອ້ໂຕ້ ໄອ້ໂຕ້ຕ້ອງໄດ້ອັນນັ້ນກ່ອນ ເພາະວ່າມັນແຊ່ນ້ຳເກືອມາ ຈະຕ້ອງໄດ້ເຊັດກ່ອນ. ເຄັມ ໆ. ອັນນີ້ກໍແມ່ນໂຊເຟີລົດເຮົາມື້ນີ້ນະ. ເຈົ້າວ່າຈັ່ງໃດຂໍພອນນີ້ນະ? ອ້າວ ເມື່ອກີ້ນີ້ກໍໄດ້ພາກັນໄປຂໍພອນຢູ່ທີ່ວັດທາດໂພນແລ້ວເນາະ ແລ້ວມັນມີຈຸດພິເສດອັນໜຶ່ງກໍຄືຢູ່ວັດທາດໂພນ ຄືຫຼາຍໆຄົນມັກຈະມາບະຂໍຫັ້ນຂໍນີ້ ເຈ້ນາງມື້ນີ້ກໍມາຂໍຄືກັນ. ຂໍຫຍັງເຈ້? ຂໍຜົວຫວາ? ໂອເຄ ໃນການບະຂອງເພິ່ນມັນກໍຈະພິເສດແດ່ໜ້ອຍໜຶ່ງເນາະ ເຊິ່ງວ່າຜູ້ໃດທີ່ຈະມາບະເນາະ ກຽມເຄື່ອງບະແລ້ວ ແບບດອກໄມ້ທູບທຽນ ກ້ວຍ ບັກເບັງ ຫຍັງຕ່າງໆ ໝົດແຕ່ຂັນຫ້າແລ້ວເນາະ ແມ່ນຈະໄດ້ຂຽນຄຳທີ່ວ່າເຈົ້າຂໍ ຫຼືວ່າເຈົ້າບະໃສ່ເຈ້ຍ ຂຽນໃສ່ເຈ້ຍແລ້ວກໍໄປໃຫ້ໂຄສົກ ຫຼືວ່າໝໍພອນທີ່ວ່າເພິ່ນກຳລັງ ຊິວ່າຈັ່ງໃດວະ ສື່ສານກັບເຈົ້າທີ່ ກັບເຈົ້າທີ່ນະ ເພິ່ນອ່ານອອກໃຫ້ວ່າ ມາຂໍຫຍັງບະຫຍັງ. ເພາະສະນັ້ນຈຸດພິເສດໂຕນີ້ໂຕໜຶ່ງກໍຄື ທຸກຄົນທີ່ມາບະ ເຮົາ ຄົນທີ່ວ່າ ເອີ້ນຫຍັງເກາະ ຄົນທີ່ວ່າມາບະນຳກັນນະ ຈະຮູ້ວ່າແຕ່ລະຄົນຂໍອີ່ຫຍັງລົງໄປເນາະ. ບາງທີກໍມາຂໍລູກບໍ ຂໍຜົວອີ່ຫຍັງກໍວ່າກັນໄປ. ຂໍໃຫ້ຜົວເລີກຫຼິ້ນໄພ້. ອັນນີ້ກໍມີຄືກັນ. ຂໍໃຫ້ເມຍເລີກຊື້ເລກ. ໂອ້ ອັນນີ້ກໍບະໄດ້ຫວາ ສະບານຕາຍ. ຜົວມາ ຜົວກໍຂໍໃຫ້ເມຍເລີກຫຼິ້ນຫວຍ. ມັນບໍ່ມີຕິ ແບບໃນກໍລະນີທີ່ວ່າຂໍໃຫ້ຜົວເອົາດຸໆຊີ້ນະ? ຄືຊິບໍ່ມີດອກ. ໂອເຄ ກໍປະມານນີ້ເນາະ.